ສະບາຍດີພີ່ນ້ອງທັງແຟນເພຈເນາະ, ມື້ນີ້ມາກິນເຂົ້າພີ່ນ້ອງ ມາ ມາກິນເຂົ້ານຳກັນຕອນແລງເດີພີ່ນ້ອງເດີ. ຫຼັງຈາກແລ້ວວຽກເນາະ ກະຫາຢູ່ຫາກິນ ບັດຕາອັດຄລິບນີ້ກະແມ່ນໂດດໄດ້ສຽງລົດຈັກແລ່ນມາ ກະບໍ່ເປັນຫຍັງເນາະພີ່ນ້ອງເນາະ. ອົດສາຟັງໄປນຳກັນ ເພາະວ່າຢູ່ໃກ້ໆນີ້ ໃກ້ກັບຫົນທາງເນາະ, ຫົນທາງເຂົາທ່ຽວມັນເປັນເລື່ອງທຳມະດາ. ກິນເຂົ້າກັບປີ້ງແວ້ມື້ນີ້ພີ່ນ້ອງເອີຍ, ກິນເຂົ້າກັບປີ້ງແວ້. ແລ້ວກະຜູ້ໃດທີ່ວ່າ ເຮົາຢາກເວົ້າກ່ອນຊິກິນເຂົ້າເນາະ, ກິນນຳເວົ້ານຳຊະ. ຜູ້ໃດທີ່ຢາກໄດ້ເນາະ ສະຕໍຣີເນາະ ສຳລັບຄົນບ້ານເຮົາເດີ ຄົນລາວເດີ ສະຕໍຣີເປັນເພງໄທ ຜູ້ໃດຢາກໄດ້ແດ່ ບ່າວຊາຍຊິເຮັດຄລິບລົງສອນ ຊິເຮັດຄລິບໃຫ້ເຮັດຕາມເນາະ ໄດ້ເນາະ ເພາະວ່າໂທລະສັບເຮົາໄດ້ຄືກັນເນາະ. ວ່າຈະອັດຄລິບຂອງເຮົາມາກໍໄດ້. ໂອ້ ມາເດີພີ່ນ້ອງເດີ ກິນເຂົ້າ ມາ ມາ ມາກິນເຂົ້າ ກິນເຂົ້ານຳກັນ ແຊບໆ ເອົາຊ່ວງແລງໆ ຟັງສຽງໝາເຫົ່າຊະ ບໍ່ເວົ້າດອກ. ກິນເຂົ້າກ່ອນ ປີ້ງແວ້ນີ້ກັບເຂົ້າໜຽວ ປີ້ງແວ້ ນ້ຳຈິ້ມເນາະ ແຈ່ວ. ປີ້ງແວ້ໄດ້ມາແຕ່ໃສວະຕິ? ຮ້ານເຂົາເນາະ ຮ້ານເຂົາຂາຍປີ້ງແວ້ຢູ່ບໍ່ໄກ. ກິນເຂົ້າແລງກັບຫຍັງພີ່ນ້ອງ FC? ລອງໜ້ອຍໜຶ່ງພີ່ນ້ອງເອີຍ ວ່າມີຄົນຕິດຕາມເຖິງ 100 ຄົນເນາະ 105 ຄົນ ຕິດຕາມເພຈບ່າວໄຊ ຊື້ປີ້ງແວ້ມາກິນຊະ. ເຂົ້າແລງນຳກັນພີ່ນ້ອງເອີຍ. ຕຸ້ຍແຈ່ວ. ແຊບດີ. ກິນກັບແກ້ມກໍໄດ້ເນາະ ກິນກັບເຂົ້າກໍແຊບ. ມື້ນີ້ກໍຕັດຜົມປົກກະຕິ ແຕ່ວ່າໄດ້ເອົາຄລິບຕັດຜົມລົງເນາະ. ແຈ່ວເຫຍ ຊື້ເຂົ້າ 10,000 ເນາະ. ຫຍັງເນາະ. ນີ້ຄືຜັກເຂົາໃຫ້ມາເນາະ. ຮ້ານປີ້ງແວ້ຕາມຕະຫຼາດແຊບເດີພີ່ນ້ອງເດີ. ຜູ້ໃດມາຕະຫຼາດມາແວ່ກິນເພິ່ນໄດ້ເນາະ ທາງລົງວັດອາຈານຂາວ. ຮ້ານປີ້ງແວ້ມີຮ້ານດຽວຢູ່ຕາມຕະຫຼາດເນາະ ແຊບ ພໍກິນເນາະ. ມາອີກແລ້ວ. ເຮັດ ໄວລຸ້ນເຮັດ. ຢຽບເຂົ້າໄປ. ບາງຄົນກໍບໍ່ກິນໄດ້ແຫວະນີ້ ບາງຄົນນີ້ ແຕ່ເຮົາກິນເນາະ. ມັນກໍແຊບຢູ່ພີ່ນ້ອງເອີຍ. ສຽງລົດດັງ ຂໍໂທດຂໍອະໄພພີ່ນ້ອງເດີ ເພາະວ່າຢູ່ຕິດກັບຫົນທາງເນາະ. ເວົ້າຫຼາຍ ຫິວເຂົ້າ. ບໍ່ຢ່າງຄືເຂົາກໍຢ່າ ພໍໄດ້ລົງໄວ້ເນາະ ພໍໄດ້ເບິ່ງ ພໍໄດ້ເບິ່ງເອງເຮົາ. ເຮັດລົງໄປຈັ່ງຊີ້ແຫຼະພີ່ນ້ອງເອີຍ ບໍ່ມີວຽກ ເຮັດວຽກງານແລ້ວກໍເຮັດ ຄວາມສຸກເນາະ. ເອົ້າ ຄລິບກິນປີ້ງແບ້ຊັ້ນເດພີ່ນ້ອງເອີຍ 9 ນາທີ ຍາວເຕີບແລ້ວ. ກິນໃຫ້ເບິ່ງຄ່າວໆເນາະ ເວລາກິນໄປຈົນອີ່ມແຫຼະ ມັນອີ່ມແລ້ວແຫຼະ. ຂອບອົກຂອບໃຈພີ່ນ້ອງຫຼາຍໆເນາະ ທີ່ວ່າກົດຕິດຕາມບ່າວໄຊເນາະ ຂອບໃຈຫຼາຍໆພີ່ນ້ອງ.